ເປັນເກມນັດຊິງຊະນະເລີດລະຫວ່າງສະຫວັດດີວອນອາຄາເດມີ ພົບກັບລາມາສດາ. ຈັງຫວະນີ້ ອາດີ ຍິງຂວາລູກນີ້ບໍ່ເຫຼືອເລີຍ. ເປັນການຍິງຂອງອາດີເນາະ ຈາກສະຫວັດດີວອນ ເຮັດໃຫ້ທີມສະໂມສອນຈາກຈັງຫວັດຊຽງລາຍຂຶ້ນນຳທີມຈາກລາມາສດາ ຈາກປະເທດລາວເນາະ 1-0 ຈາກການຍິງຂອງອາດີເນາະ. ຈິ້ມໄປລູກນີ້ ຍິງຂວາ ໂອ້ ສຽບເສົາ. ເປັນບານໄປທາງເຟສ ເອົາ ບານອອກໄປແລ້ວ ເປັນບານໂຍນຂອງທີມຊາດລາວ. ສຸກ ເປັນອະນຸສັກໂຍນໄປ ມາທີ່ເຟສ ເອົາ ບານອອກໄປ ເປັນບານທຸ່ມຂອງລາມາສດາຂຶ້ນໄປ. ກຳມະການ ນ້ອງກຳມະການຟ້ອງວ່າເປັນບານຟາວເນາະ ເປັນບານຖືກແຂນ ເປັນບານຟຣີຄິກຂອງລາວມາສດາເນາະ. ລາວມາສດາຢູ່ 8 ປີ ກໍເຄີຍໄດ້ໄປຄອງແຊ້ມຢູ່ປະເທດອິນໂດເນເຊຍແລ້ວເນາະ. ສຳລັບລາວມາສດາ ຊຸດອາຍຸບໍ່ເກີນ 8 ປີນີ້ໂຫດເນາະ ໂຫດຫຼາຍ. ຈັງຫວະນີ້ວ່າຟຣີຄິກຂອງລາວມາສດາ ຈະເປັນທາງນ້ອງກຳມະການປັ່ນ ຫຼືວ່າທາງສຸກກັນຍາເນາະ. ສຸກກັນຍາເປັນຜູ້ປັ່ນຟຣີຄິກ ລຽບຮ້ອຍ ວ້າວ ຕີສະເໝີຈົນໄດ້ເນາະ ລາວມາສດາ ຈາກການຍິງຟຣີຄິກຂອງໝາຍເລກ 19 ສຸກກັນຍາ ວິໄລພອນເນາະ ໃນຕີໄຂ່ແຕກ 1-1 ເນາະ. ມາເບິ່ງ ໂອ້ ຍິງລູກນີ້ເບິດທາງເຊບເລີຍ ສຳລັບນ້ອງເຈມ ຈາກສະໂມສອນຊຽງລາຍເນາະ ອາຄາເດມີ ສະຫວັດດີວົນອາຄາເດມີເນາະ ດີໃຈເລີຍ. ມາເບິ່ງບານໂຍນຂອງ ມາໃຫ້ທີ່ອາຣີ ອາຣີລັອກພິກຊ້າຍ ຍິງຕິດນ້ອງກຳມະການ ພິກໄດ້ ໄປບໍ່ ຈ່າຍໃຫ້ເຟສ ເຟສຍິງຊ້າຍ ສັງຫານ ລຽບຮ້ອຍ 2-1 ຈາກການຍິງຂອງເຟສ ທິດທາງດີເນາະ. ມາເບິ່ງທ່າດີໃຈຂອງນ້ອງໆ ເອົາ ຕົວຕຶງເຍົາວະລາດ. ມາເບິ່ງພາບຊ້າຍອີກຄັ້ງ ອາຣີເນາະ ອາຣີນີ້ສະກິວດີເນາະ ຈ່າຍໃຫ້ເຟສ ຍິງເນັ້ນທິດທາງເນາະ ບໍ່ເນັ້ນແຮງ ເນັ້ນທິດທາງ ໄປທີ່ 22 ເບິດທາງເຊບແລ້ວເນາະ. ມາທີ່ໃຫ້ ວ່າຈະຍິງນີ້ ເອົາ ຖືກຕັດຟາວໄປແລ້ວ ກຳມະການໃຫ້ເປັນບານຟາວເນາະ. ມາເບິ່ງຈັງຫວະນີ້ ເປັນຟຣີຄິກອີກແລ້ວ ລູກຟຣີຄິກຂອງລາວມາສດາ ເປັນລູກຟຣີອັນຕະລາຍເນາະ. ໄດ້ຈາກລູກຟຣີຄິກນີ້ຫຼາຍໜ່ວຍແລ້ວເນາະ ສຳລັບລາວມາສດາ ຈະເປັນນ້ອງສຸກັນຍາ ຫຼືວ່ານ້ອງກຳມະການປັ່ນຟຣີຄິກລູກນີ້. ນ້ອງກັນຍາວ່າເອົາຈັ່ງໃດ ນ້ອງກຳມະການຂໍສັງຫານເອງເນາະ. ກຳແພງກຳມະການ ນ້ອງກຳມະການຟ້ອງຜູ້ຕັດສິນເລີຍ. ມາເບິ່ງການຢືນກຳແພງຂອງສະຫວັດດີວອນອາຄາເດມີ ກຳແພງສາມຄົນເນາະ. ນ້ອງກຳມະການຈະປັ່ນໄດ້ຫຼືບໍ່ ຈະຍິງໄດ້ຫຼືບໍ່ເນາະ. ກຳມະການເປົ່າໝາກຫວີດແລ້ວ ນ້ອງກຳມະການຫຍັບເຂົ້າໄປ ຍິງລູກນີ້ຕິດບລັອກ ແລ້ວກໍຊ້ຳລູກນີ້ ເອົາ ເຊບໄວ້ໄດ້ເນາະ ສຳລັບນ້ອງເຈມ. ໜ້າເສຍດາຍເນາະ ລູກນີ້. ມາເບິ່ງການເປີດສະກັດບານໄປ ສຸກັນຍາ ຊ້າຍສັງຫານ ລຽບຮ້ອຍ ບໍ່ເຫຼືອເລີຍເນາະ ສຳລັບນ້ອງສຸກັນຍາ ສອງປະຕູເນາະ ໃນເກມນີ້ ເປັນດາວຂອງລາມາສດາເລີຍເນາະ ສຳລັບສຸກັນຍາ. ຊ້າຍສັງຫານລູກນີ້ ມາເບິ່ງພາບຊ້າຍອີກຄັ້ງ ແບບບໍ່ຕ້ອງຈັບເລີຍ ຍິງຊ້າຍເລີຍລູກນີ້. ນັກຮັບຂອງສະຫວັດດີວົນອາຄາເດມີ ໄດ້ແຕ່ຢືນເບິ່ງເນາະ. ນ້ອງກຳມະການເປີດຍາວຂຶ້ນມາ ຜູ້ຕັດສິນເປົ່າເບິດເວລາ ຈົບເກມສະເໝີກັນ 2-2. ໃນເວລານີ້ກໍຕ້ອງໄປດວນຈຸດໂທດວ່າໃຜຈະຄວ້າແຊ້ມເນາະ ລະຫວ່າງສະຫວັດດີວອນອາຄາເດມີ ພົບກັບລາມາສດາ. ມາເບິ່ງວ່າທາງຝັ່ງໄທ ຫຼື ຝັ່ງລາວຈະແມ່ນກວ່າເນາະ. ຕ້ອງໂຮມແຮງໃຈວ່າຈະ ຊົງໃຜຍິງກ່ອນເນາະ. ສຳລັບທາງຝັ່ງສະໂມສອນສະຫວັດດີວອນອາຄາເດມີ ສົ່ງນ້ອງກີຕາລົງໄປຍິງເປັນຄົນທຳອິດເນາະ. ສຳລັບໜ້າຮັບຂອງມາສດ້າກໍເປັນຜູ້ເກົ່າເນາະ. ຍິງລູກນີ້ບໍ່ເຫຼືອເລີຍ ຍິງດີເນາະ ສຳລັບນ້ອງກີຕາ. ມາທາງລາວມາສດ້າ ສົ່ງນ້ອງກຳມະການຂຶ້ນມາຍິງເນາະ ເບິ່ງວ່າຈະເຂົ້າຫຼືບໍ່. ຜູ້ຮັກສາປະຕູຂອງສະໂມສອນສະຫວັດດີວອນເປັນນ້ອງເຈມເນາະ ດວນກັບນ້ອງກຳມະການວ່າໃຜຈະແຂງກວ່າໃຜ. ຍິງລູກນີ້ ເອົາ ເຊບ ແຕ່ບໍ່ທັນເນາະ ນ້ອງກຳມະການຄົມກວ່າ ຍິງຄົມຫຼາຍນ້ອງກຳມະການເນາະ. ໃນຈັງຫວະນີ້ກໍຢູ່ 1-1 ເນາະ. ຕໍ່ມາກໍເປັນອາລີເນາະ ອາລີກໍເປັນນັກເຕະທີ່ມີທັກສະສຸດຍອດຫຼາຍນະ ສຳລັບທີມສະຫວັດດີວອນອາຄາເດມີນີ້. ມາເບິ່ງຈະດວນກັບຜູ້ສັດຕູຂອງລາວມາສດ້າ ວ່າຈະເຂົ້າຫຼືບໍ່? ບໍ່ເຂົ້າເນາະ. ໂອ້ ເສຍໃຈເລີຍອາລີ. ລາວມາສດ້າຍິງເຂົ້າລູກນີ້ກໍມີລຸ້ນເນາະ. ມາເບິ່ງວ່າສົ່ງສະພາ ນ້ອງສະພາເນາະ ໝາຍເລກ 5 ຂຶ້ນມາຍິງ. ຄົນສຸດທ້າຍອາດຈະເປັນສຸກັນຍາກໍເປັນໄດ້ເນາະ. ມາດວນກັບນ້ອງເຈມວ່າຈະຄົມຫຼືບໍ່ເນາະ. ລາວມາສດ້າຍິງລູກນີ້ ເຊບບໍ່ທັນເລີຍ ເຕັ້ນໂຊເລີຍເນາະ ສຳລັບນ້ອງສະພາ. ມາຄົນສຸດທ້າຍຂອງສະໂມສອນສະຫວັດດີວອນອາຄາເດມີ ມາດວນ ຖ້າວ່າລູກນີ້ບໍ່ເຂົ້າ ກໍຈະເປັນແຊ້ມເລີຍທັນທີເນາະ ສຳລັບລາວມາສດ້າຈະຄວ້າແຊ້ມໄດ້ທັນທີເນາະ. ມາເບິ່ງກຳມະການເປົ່າແລ້ວ ມາເບິ່ງຈັງຫວະຍິງລູກນີ້ຕຳເສົາ ລາວມາສດ້າຄວ້າແຊ້ມໄປໄດ້ເນາະ ສຳລັບແຊ້ມ AFC ໄທແລນເນາະ ຢູ່ທີ່ຈັງຫວັດຊຽງລາຍ ເປັນລາວມາສດ້າຄວ້າແຊ້ມໄປໄດ້ ຕົວແທນຈາກປະເທດລາວ ອາຍຸບໍ່ເກີນ 8 ປີ ສະໂມສອນລາວມາສດ້າຄວ້າແຊ້ມອີກແລ້ວ ກວາດແຊ້ມເນາະ ສຳລັບລາວມາສດ້າ ຮ້ອນແຮງຫຼາຍສຳລັບອາຍຸ 8 ປີນີ້ ຈາກປະເທດລາວ ຕົວແທນປະເທດລາວຄວ້າແຊ້ມໄປໄດ້ເນາະ. ແລ້ວກໍຝາກຊົມ ຝາກຕິດຕາມກັນແດ່ເດີທຸກຄົນ ເພາະວ່ານ້ອງໆລຸ້ນນີ້ນີ້ ອະນາຄົດໄກແນ່ນອນເນາະ ເພາະວ່າຄວ້າແຊ້ມມາໄດ້ຫຼາຍລາຍການແລ້ວເນາະ ສຳລັບລາວມາສດ້າ. ນີ້ກໍຈົບເກມ ແລ້ວກໍຈັບມື ແລະ ທັກທາຍກັນເນາະ. ຂໍຂອບໃຈທີ່ຮັບຊົມຮັບຟັງ ຝາກຕິດຕາມກັນໃໝ່ເດີ.